Spiritual leader ກໍຄືເປັນການພັດທະນາ. ຖ້າທ່ານຢາກຈະເປັນຜູ້ນຳທາງດ້ານຈິດວິນຍານ, ທ່ານຕ້ອງຝຶກຕົວນີ້. ຜູ້ນຳທາງດ້ານຈິດວິນຍານກໍຄືຈະຕ້ອງເປັນຜູ້ນຳທີ່ມີຮ່າງກາຍແຂງແຮງ, ໂດຍ ຈິດໃຈແຂງແຮງ, ແລ້ວຈັ່ງມີພະລັງງານທີ່ດີ. ໂດຍ ເຊິ່ງພະລັງງານທີ່ດີນີ້ເນາະ ຈະຕ້ອງໄດ້ເປັນເນື້ອແທ້ ອັນທີໜຶ່ງ. ໂດຍ ເນື້ອແທ້ນັ້ນແຫຼະ ນ້ອງດາເຂົ້າໃຈບໍ່? ໂດຍ ສຳລັບດາທີ່ພໍເຂົ້າໃຈຢູ່. ໂດຍ ໃຫ້ຄູເຊັງອະທິບາຍ Integrity ຕື່ມ. Integrity ເນື້ອແທ້ນີ້ນະ ຄວາມຄິດ, ຄວາມຮູ້ສຶກ, ຄຳເວົ້າ, ການກະທຳ ແລະ ນິໄສຂອງເຮົາຈະຕ້ອງເປັນອັນໜຶ່ງອັນດຽວກັນ. ອັນນີ້ກໍຄືສາມຂໍ້ເດີເນາະ. ສຸດຍອດເລີຍ. ເລເຢອທຳອິດເດ້ ເຮົາເວົ້າມາແລ້ວເນາະ ກໍຄືການຫຍັງ? ແມ່ນ ການເຂົ້ານອນ, ການນອນທີ່ດີ, ແມ່ນ ການກິນເນາະ ແລ້ວກໍການອອກກຳລັງກາຍ. ການອອກກຳລັງກາຍ. ຖ້າຊິໄປເລເຢອທີສອງ ອ້າຍເວົ້າໄດ້ໃດ໋. ເລເຢອທີສອງມັນຊິມາເລເຢອອັນການພັດທະນາຄວາມຄິດ. ຄູເຊັງໄດ້ແບ່ງປັນໄປແລ້ວ ການພັດທະນາເນາະ ຈິດໃຈ ຈິດວິນຍານເນາະ ໜຶ່ງ ຮ່າງກາຍແຂງແຮງ, ສອງ ຈິດໃຈແຂງແຮງ ແລະ ສາມເນາະ ຈິດວິນຍານແຂງແຮງນີ້ມັນເປັນເລເຢອໄປ. ເຮົາເຂົ້າມາເລເຢອທີສອງ. ໂດຍ ເລເຢອທີສອງມັນກໍຊິຍາກຕື່ມຂຶ້ນ. ຍາກຕື່ມຂຶ້ນອີງເລເຢອທີໜຶ່ງ. ໂດຍ ເລເຢອທີໜຶ່ງ ຖ້າຮ່າງກາຍເຈົ້າແຂງແຮງບໍ່ໄດ້ ບໍ່ຕ້ອງມາພັດທະນາເລເຢອສອງເລີຍ. ໂດຍ ມັນຊິມີສອງເລເຢອອີກໃດ໋ ໃນເລເຢອນີ້. ໃນເລເຢອທີສອງຄືຈິດໃຈແຂງແຮງ. ໂດຍ ຈິດໃຈແມ່ນຫຍັງ? ຈິດໃຈ mind. ຈິດໃຈແມ່ນຫຍັງ? ຈິດໃຈແມ່ນສະໝອງ ແມ່ນ brain. ຈິດໃຈແມ່ນຫຍັງ? ຈິດໃຈແມ່ນ thought ແມ່ນຄວາມຄິດ. ຈິດໃຈແມ່ນຫຍັງ? ຈິດໃຈແມ່ນ emotion. Emotion ຄືຄວາມຮູ້ສຶກ. ໂດຍ ຈິດໃຈແມ່ນຫຍັງ? ຈິດໃຈກໍແມ່ນອາລົມ. ອໍ ໂດຍ ມັນແມ່ນອັນດຽວກັນ ມັນຢູ່ສະໝອງຂອງເຮົາ. ໂດຍ ເຊິ່ງມັນຊິມີຢູ່ສອງພາກ. ໜຶ່ງ ຄວາມຄິດຂອງເຈົ້າແຕ່ລະມື້ເນາະ ມີ 6000 ຫາ 60000 ຄວາມຄິດ. ຖ້າເຈົ້າຢູ່ກັບປັດຈຸບັນ ແລະ ບໍລິຫານຄວາມຄິດບໍ່ໃຫ້ຄິດໄປທາງອື່ນໄດ້ ອັນນີ້ແມ່ນເລເຢອທີໜຶ່ງ. ວ້າວ ຂອງເລເຢອຈິດໃຈ. ໂດຍ ແລະ ເລເຢອທີສອງເປັນເລເຢອທີ່ຍາກແຮງ. ການຄວບຄຸມອາລົມ. ຄວບຄຸມອາລົມ. ຄົນຢູ່ທາງນອກນີ້ນະ ເຮົາຄວບຄຸມບໍ່ໄດ້ໃດ໋. ເພາະວ່າຄົນຢູ່ທາງນອກນີ້ນະ ຄົນອື່ນເນາະ ບໍ່ວ່າຈະເປັນພໍ່ແມ່ເຮົາກໍດີ ລູກເຮົາກໍດີ ແມ່ນຕິ? ໂດຍ ຫຼືວ່າຫຍັງ ຫຼືວ່າຄົນທີ່ອ້ອມຂ້າງເຮົາກໍດີ. ໂດຍ ເຂົາເຈົ້າເວົ້າໃຫ້ຕົວເອງ. ແຕ່ການເວົ້າໃຫ້ຕົວເອງນີ້ນະ ເຂົາເຈົ້າເປັນການເວົ້າໃຫ້ເຮົາ. ໂດຍ ຄວາມຈິງເຂົາເຈົ້າເວົ້າໃຫ້ຕົວເອງເດ້. ຄົນມາເວົ້າຕັດສິນເຮົາ ມາເວົ້າວິພາກວິຈານເຮົາ ມາເວົ້າດູຖູກ ມາເວົ້າບູລີ ມາເວົ້າຂົ່ມຂູ່ເຮົາໃນທາງເສຍຫາຍ ອີ່ຫຍັງຕ່າງໆຫັ້ນ. ໂດຍ ເຮົາບໍ່ສາມາດຄວບຄຸມໄດ້. ແຕ່ຖ້າເຮົາສາມາດຄວບຄຸມເນາະ ທີ່ເປັນສະພາວະອາລົມເຮົາໄດ້. ໂດຍ ບໍ່ໃຈຮ້ອນ ບໍ່ໃຈຮ້າຍ ບໍ່ຄຽດ ບໍ່ຂົມຂື່ນ ບໍ່ສັບສົນວຸ່ນວາຍຫັ້ນ. ໂດຍ ອັນນີ້ເປັນການພັດທະນາຈິດໃຈ. ໜຶ່ງ ເຈົ້າຢາກຈະຄວບຄຸມອາລົມຕົວເອງໄດ້ ເຈົ້າຕ້ອງຄວບຄຸມຄວາມຄິດກ່ອນ. ຢາກຈະຕ້ອງຄວບຄຸມຄວາມຄິດ 6000 ຫາ 60000 ຄັ້ງນີ້ນະ. ໂດຍ ມັນຊິມີຢູ່ຫຼາຍສາດ. ເລີ່ມຈາກສາດຫຍັງກໍໄດ້. ອັນທີໜຶ່ງກໍຄືຄວາມບໍ່ສົມບູນແບບ ໃຊ້ສາດຂອງຍີ່ປຸ່ນ. ໂດຍ ຄວາມບໍ່ສົມບູນແບບ ພາສາຍີ່ປຸ່ນເອີ້ນວ່າ ວາບິຊາບິ. ນ້ອງ ວາບິຊາບິ. ລືມຄືນອ້າຍເຊັງຟັງດູ ວາບິຊາບິ. ວາບິຊາບິ. ວາບິຊາບິກໍຄືຄວາມບໍ່ສົມບູນແບບ ຄືຄວາມງົດງາມສູງສຸດຂອງຊີວິດ. ອໍ ໝາຍຄວາມວ່າໃດ? ໝາຍຄວາມວ່າຄວາມຄາດຫວັງຂອງເຮົາຕ້ອງເທົ່າກັບສູນ. ສົມມຸດວ່າເຮົາພັດທະນາອົງກອນເນາະ. ໂດຍ ຄວາມຄາດຫວັງຂອງອ້າຍເຊັງທີ່ມີຕໍ່ພະນັກງານ ໂດຍ ບໍ່ຈຳເປັນຕ້ອງເຮັດ KPI 100% ກໍໄດ້. ເຮົາປ່ອຍວາງແດ່ ຄາດຫວັງເທົ່າສູນ ແຕ່ວ່າອ້າຍເຊັງເຕີມນ້ຳຕະຫຼອດ ພັດທະນາຄວາມຮູ້ຕະຫຼອດ ໃຫ້ປະສົບການເຂົາເຈົ້າທຸກໆທິດ ອ້າຍເຊັງພັດທະນາ ອ້າຍເຊັງຝຶກອົບຮົມອົງກອນ. ເຂົາເຈົ້າຊິໃຫຍ່ ຫຼື ເຂົາເຈົ້າຊິບໍ່ໃຫຍ່ກໍແລ້ວແຕ່ ຖ້າເຮົາຄາດຫວັງເນາະ ເທົ່າສູນແລ້ວເນາະ ເຮົາປ່ອຍວາງແລ້ວ ເຮົາຈຶ່ງສາມາດກັບຄືນມາຢູ່ກັບປັດຈຸບັນ ກັບຄືນມາຄວບຄຸມຄວາມຄິດເຮົາໄດ້. ຖ້າວ່າເຈົ້າໄປຄາດຫວັງຄົນທີ່ຢູ່ອ້ອມຂ້າງ ຫຼືວ່າຄົນຢູ່ທາງນອກ ທີ່ວ່າເປັນສະພາບແວດລ້ອມທາງນອກ ທີ່ເຈົ້າຄວບຄຸມບໍ່ໄດ້ເນາະ ເຮົາຈະທຸກໃຈ ແລ້ວຈະທຸກໃຈ ເຮົາຄວບຄຸມຄວາມຄິດບໍ່ໄດ້. ໂດຍ ອັນນີ້ເຮົາຕ້ອງຄິດວ່າ ວາບິຊາບິ ຄວາມບໍ່ສົມບູນແບບຄືຄວາມງົດງາມສູງສຸດຂອງຊີວິດ. ຮອຍໜ້າແຫ້ວໆຂອງແມ່ຂອງເຮົາ ຂອງພໍ່ຂອງເຮົາ ມັນຄືຄວາມບໍ່ສົມບູນແບບ. ເວລາເຈົ້າໄປໂຮງແຮມຢູ່ຫຼວງພະບາງ ຢູ່ວັງວຽງ ເຈີການບໍລິການບໍ່ດີ ອັນນັ້ນມັນແມ່ນຄວາມບໍ່ສົມບູນແບບ. ຄວາມບໍ່ສົມບູນແບບຄືຄວາມງົດງາມສູງສຸດຂອງຊີວິດ. ເວລາໃດເຈົ້າເຈີຄົນເວົ້າບໍ່ດີ ໂດຍ ໃຫ້ເຮົາ ໂດຍ ການບໍລິການບໍ່ສຸພາບ ອັນນັ້ນມັນຄືຄວາມງົດງາມຢ່າງໜຶ່ງ. ໂດຍ ຖ້າເຮົາປ່ອຍວາງ ແລະ ເຂົ້າໃຈວ່າມັນແມ່ນຄວາມງົດງາມຢ່າງໜຶ່ງອີກ ໂດຍ ເຮົາຈະສາມາດຄວາມຄິດຂອງເຮົາໄດ້ ແລະ ຄວບຄຸມອາລົມຂອງເຮົາໄດ້. ອັນນີ້ກໍຄືວາບິຊາບິ. ຄືໃຫ້ຄູເຊັງຂະຫຍາຍຄຳວ່າ ໂດຍ ຄວາມງົດງາມໃນຊີວິດອີກຮູບແບບໜຶ່ງ. ໂດຍ ເປັນຫຍັງມັນຈຶ່ງງົດງາມ? ຄູເຊັງຄິດວ່າໂຕນີ້ນະ ຄຳວ່າວາບິຊາບິຂອງຄູເຊັງ ເປັນຫຍັງມັນຈຶ່ງງົດງາມ ແບບໃນຄວາມບໍ່ສົມບູນແບບນີ້ ຄູເຊັງໄດ້ຮຽນຮູ້ຫຍັງ ຫຼືວ່າໄດ້ ໂດຍ ເກີດຫຍັງຂຶ້ນ ຈຶ່ງຄ່ອຍວ່າມັນງົດງາມ? ໂດຍ ຄວາມງົດງາມນີ້ມັນອາໄສຫຼັກການທຳມະ. ທຳມະບໍ່ແມ່ນທຳມະໝາຍຄວາມວ່າຕ້ອງໄປນົບພະໃດ໋. ທຳມະແມ່ນທຳມະຊາດໃນຕົວເຮົາ. ໂດຍ ຖ້າເຮົາເຂົ້າໃຈວ່າທຳມະຊາດໃນຕົວເຮົາ ກໍຄືທຸກສິ່ງທຸກຢ່າງທີ່ມີການເກີດ, ຕັ້ງຢູ່ ແລະກໍດັບໄປ. ໂດຍ ຄ້າຍໆແບບເຮົາຂີ່ລົດ ໂດຍ ຂີ່ລົດ ຊື້ລົດໃຫຍ່ຕອນທຳອິດມັນງາມ ເອົາໃຈໃສ່ມັນ ແຕ່ວ່າຂີ່ໄປໄດ້ 20 ປີ ມັນກາຍເປັນລົດເຖົ້າແລ້ວ ມັນບໍ່ງາມແລ້ວ. ອັນນັ້ນແຫຼະຄືຄວາມງົດງາມ ຍ້ອນວ່າມັນອາໄສປະສົບການຫຼາຍປີ. ຫຼືວ່າຄ້າຍໆພັນລະຍາຂອງເຮົາ ຢູ່ນຳພັນລະຍາຂອງເຮົາຫຼາຍໆປີ ແນ່ນອນຊິມີວາບິຊາບິ ຄວາມຫ່ຽວແຫ້ງທາງດ້ານ ແມ່ນ ໃບໜ້າ ທາງດ້ານຜິວໜັງ. ໂດຍ ແຕ່ວ່າຄວາມງົດງາມໃນໃຈຂອງລາວທີ່ຢູ່ນຳເຮົາຫຼາຍໆປີຫັ້ນ ຖ້າເຫັນຄວາມງົດງາມວາບິຊາບິນີ້ ເຮັດໃຫ້ເຮົາແບບຮັກດຽວໃຈດຽວ. ອັນນີ້ກໍຄືສາດຂອງວາບິຊາບິ ເຊິ່ງມັນເລິກ ເລິກຫຼາຍ. ໂດຍ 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 ເຮົາອາດຈະໄປສຶກສາ EP ໃໝ່ເນາະ ເຊິ່ງວ່າອັນທີສອງເນາະ ອັນທີສອງກໍຄື ຖ້າທ່ານເນາະ ໃຊ້ສາດວາບິຊາບິ ຄາດຫວັງເທົ່າສູນບໍ່ໄດ້ ຄວາມບໍ່ສົມບູນແບບຄືຄວາມງົດງາມສູງສຸດຂອງຊີວິດບໍ່ໄດ້ເນາະ ຈະໄປສາດຕໍ່ໄປເລີຍ. ສາດທີ່ອ້າຍເຊັງເນາະ ບອກວ່າເຮັດໃຫ້ເຮົາສາມາດຄວບຄຸມຄວາມຄິດໄດ້ ແລ້ວກໍ ໂດຍ ຄວບຄຸມອາລົມເຮົາໄດ້ນີ້ນະ. ໂດຍ ການແຊ່ນ້ຳກ້ອນເລີຍນ້ອງດາ. ໂອ້ ຄູເຊັງໃຊ້ເທັກນິກນີ້ເລີຍແມ່ນບໍ່? ແມ່ນ ຂະໜາດອ້າຍເຊັງນີ້ນະ ແຊ່ມາແຕ່ເດືອນ 12 ປີ 2024 ເນາະ. ໂດຍ ປັດຈຸບັນອາທິດໜຶ່ງລະສີ່ເທື່ອນີ້ນະ. ອ້າຍເຊັງສາມາດຮູ້ໄດ້ເລີຍໄດ໋ ບໍ່ຈຳເປັນຕ້ອງເອົາບົດຄົ້ນຄວ້າວິໄຈຫຍັງມາ ເພາະວ່າມັນເປັນປະສົບການຈິງ. ໂດຍ ສິ່ງທີ່ຜ່ານມາ ອ້າຍເຊັງເປັນຄົນທີ່ວ່າແບບຢາກດູດີຕໍ່ໜ້າສັງຄົມ. ໂດຍ ເຮັດຄວາມດີເພື່ອຜູ້ອື່ນຫຼາຍໂພດ ໄປສົນໃຈຜູ້ອື່ນຫຼາຍ ໂດຍ ໂດຍທີ່ບໍ່ສົນໃຈພາຍໃນຂອງຕົນເອງ. ໂດຍ ແຕ່ວ່າເວລາໃດທີ່ມາແຊ່ນ້ຳກ້ອນ ບໍ່ແມ່ນໃຫ້ເຮົາສາມາດຄວບຄຸມຄວາມຄິດໃຫ້ ຄວາມຄິດຂອງເຮົາໄດ້ ບໍ່ສົນໃຈຄົນອື່ນຫຼາຍ ມາພັດທະນາຮັກຕົວເອງແບບນ້ອງດາວ່ານີ້. ໂດຍ ການແຊ່ນ້ຳກ້ອນນີ້ນະ ຊິຢູ່ກັບປັດຈຸບັນໄດ້ເລີຍ. ເຊິ່ງເຮົາໄປສຶກສາເອົາເອງ ທີ່ວ່າເຮົາລົ້ມຜ່ານມາເນາະ ໂດຍ ແຊ່ນ້ຳກ້ອນ ໝາຍຄວາມວ່າເຮົາຕ້ອງເຮັດແນວໃດ ແມ່ນ ເລີ່ມຕົ້ນແນວໃດຫັ້ນເນາະ ພວກທ່ານໄປສຶກສາເອງ. ແມ່ນ ແລະອັນທີສາມ ອັນທີ່ວ່າການຄວບຄຸມເນາະ ຄວາມຄິດ 6000 60000 ຫຼືວ່າຄວບຄຸມສະພາວະອາລົມ ເວລາທີ່ຄົນອື່ນມາເວົ້າໃຫ້ເຮົາ ມາເວົ້າດູຖູກ ມາເວົ້າບູລີ ມາເວົ້າວິຈານເຮົາເນີ້ຍ ໂດຍ ເຮົາສາມາດຄວບຄຸມສະຕິເຮົາໄດ້ ກໍຄືການນັ່ງສະມາທິແບບອ້າຍເຊັງວ່າ ເຫັນບໍ່? ອ້າຍເຊັງຈຶ່ງໃຫ້ຄວາມສຳຄັນ ໂດຍ ກັບການນັ່ງສະມາທິ ຖ້າມີຫົກຫົວຂໍ້ໃຫຍ່ ບໍ່ວ່າຈະເປັນເງິນຄຳກຳແກ້ວ ໂດຍ ຕຳແໜ່ງ ອຳນາດ ຊັບສິນ ບາລະມີ ໂດຍ ແມ້ແຕ່ໃຫ້ສຸຂະພາບມາເປັນຫົວຂໍ້ ຄວາມຮັກ ຄວາມສຳພັນ ການເປັນທີ່ຍອມຮັບທາງສັງຄົມ ຫຍັງຕ່າງໆເນາະ. ໂດຍ ອ້າຍເຊັງເລືອກເອົາການນັ່ງສະມາທິມາເປັນເບີໜຶ່ງ. ເຖິງວ່າອ້າຍເຊັງຈະແລ່ນມາ 37 ປີ ອອກກຳລັງກາຍມາ 37 ປີ ໂດຍ ເຖິງວ່າອ້າຍເຊັງຈະອ່ານປຶ້ມມາ 37 ປີ ຕື່ນນອນຕອນເຊົ້າມາ 37 ປີ ໂດຍ ເຖິງວ່າຈະເຮັດຫຍັງຫຼາຍໆຢ່າງ ແຕ່ວ່າການນັ່ງສະມາທິນີ້ຖືວ່າເປັນເບີໜຶ່ງເລີຍ. ໂອ້ ເປັນເບີໜຶ່ງເລີຍ ສຳລັບ ແມ່ນບໍ່ ສຳລັບອ້າຍເຊັງເອງໄດ໋ ເປັນເບີໜຶ່ງເລີຍ ເພາະມັນເຮັດໃຫ້ເຮົາເຂົ້າໃຈທຳມະ. ທຳມະທີ່ນີ້ກໍຄືທຳມະຊາດ ທຳມະຊາດຂອງເຮົາ ມັນເຮັດໃຫ້ເຮົາສາມາດບໍ່ສົນໃຈສຽງທີ່ຢູ່ທາງນອກ ມັນເຮັດໃຫ້ເຮົາສາມາດເຂົ້າມາໃນຈິດໃຈຂອງເຮົາ ກໍຄືເນາະ ເດີນຕາມເສັ້ນທາງຄວາມຝັນຂອງເຮົາ ທີ່ປຶ້ມທຳອິດທີ່ອ້າຍເຊັງຈະມອບໃຫ້ນ້ອງ ກໍຄື ຢ່າຢຽບຝັນຂອງເຮົາຫັ້ນແຫຼະ ກໍຄືການນັ່ງສະມາທິເລີຍ. ໂດຍ ໂດຍ ແນ່ນອນ ການນັ່ງສະມາທິມັນເປັນເລື່ອງທີ່ວ່າສຳຄັນແຕ່ບໍ່ເລັ່ງດ່ວນ. ທຸກໆຄົນຄິດວ່າມັນເສຍເວລາ ແມ່ນ ແຕ່ວ່າຖ້າເຮົານັ່ງສະມາທິ ມັນຈະເຮັດໃຫ້ເຮົາປະຢັດເວລາ ບໍລິຫານພະລັງງານໄດ້ ທຸກໆຄົນບໍ່ເຂົ້າໃຈນ້ອງດາ. ແມ່ນ ແມ່ນ ອັນນີ້ດາກໍເຊື່ອ. ນີ້ແຫຼະ ດາດີໃຈທີ່ມື້ນີ້ຄູເຊັງໄດ້ມີໂອກາດມາອະທິບາຍ ມາແບ່ງປັນຜູ້ຊົມຜູ້ຟັງເຮົາ. ໂດຍ ຊຶ່ງສຳລັບມຸມມອງດາເອງ ດາກໍ ໂດຍ ເຂົ້າໃຈເນາະ ໂດຍ ດາກໍນຳໃຊ້ຈຸດນີ້ຢູ່ ກໍຄືວ່າການນັ່ງສະມາທິ ເມື່ອພະລັງງານເຮົາດີ ເຮົາເຕີມໄຟໃຫ້ທາງໃນຂອງເຮົາ ໂດຍ ຄືກັບລົດນີ້ແຫຼະ ມີແຕ່ລົດ ແຕ່ບໍ່ມີເຊື້ອເພີງ ເຈົ້າບໍ່ສາມາດໄປຮອດເປົ້າໝາຍໄດ້. ວ້າວ ຊົມເຊີຍນ້ອງ ໂດຍ ດາປຽບສະເໝືອນການນັ່ງສະມາທິ ຄືການເຕີມເຊື້ອເພີງ ເຕີມພະລັງງານດີໆເຂົ້າໄປໃນລົດຂອງເຮົາ ເພື່ອທີ່ເຮົາຈະແລ່ນໄດ້ໄວຂຶ້ນ ປະຢັດເວລາ ຮອດເປົ້າໝາຍໄດ້ໄວຂຶ້ນ. ແລ້ວນ້ອງດາໄດ້ມີການນັ່ງສະມາທິແນວໃດ? ລອງແບ່ງປັນໃຫ້ອ້າຍເຊັງຟັງ ແບ່ງປັນໃຫ້ຜູ້ຊົມທາງບ້ານຟັງແດ່ນ້ອງເດີ. ເລີ່ມນັ່ງສະມາທິຕອນເຊົ້າບໍ່? ຕອນສວຍບໍ່? ຕອນແລງບໍ່? ຫຼືວ່າມີເວລາຕອນໃດແລ້ວກໍນັ່ງບໍ່? ນັ່ງແນວໃດ? ໃຊ້ວິທີແນວໃດ? ລອງແບ່ງປັນໃຫ້ອ້າຍເຊັງຟັງ. ໂດຍ ສຳລັບດາແທ້ ເວົ້າງ່າຍໆ ກໍດາຮຽນຮູ້ໃນການວ່າທຳມະຄືທຳມະຊາດຂອງຕົວເອງນີ້ນະ ໂດຍ ແມ່ນຕອນອາຍຸ 40 ປີບໍລິບູນນີ້ເດ້. ວ້າວ ແມ່ນ ໂດຍ ຫາກໍນີ້ຕົວເນາະ ຫາກໍໄດ້ ໂອ້ ຄູເຊັງ ຂອບໃຈຫຼາຍ ຂອບໃຈຫຼາຍທີ່ບອກຄວາມຈິງນີ້ແຫຼະ. ການບອກຄວາມຈິງຕົງໄປຕົງມາ ມັນເປັນສິ່ງທີ່ຊົງພະລັງເນາະ. ໂດຍ ເຮົາເປັນເນື້ອແທ້ຂອງເຮົາ. ໂດຍ ແມ່ນ ແລ້ວບັດນີ້ນ້ອງເຂົ້າໃຈນະ ເລີ່ມເຮັດຈັ່ງໃດ? ຫຼັງຈາກ ເລີ່ມປະຕິບັດ ຫຼັງຈາກທີ່ດາເຂົ້າໃຈແລ້ວເນາະ ແລະ ມີໂອກາດໄດ້ນັ່ງຢູ່ກັບຕົວເອງແທ້ແລ້ວ ເຂົ້າໃຈເລື່ອງພະລັງງານແລ້ວ ດາກໍມາຝຶກຕົວເອງດ້ວຍການນັ່ງ. ຄັນບໍ່ນັ່ງກ່ອນນອນ ກໍແມ່ນນັ່ງຕອນເຊົ້າໜ້ອຍໜຶ່ງ. ແຕ່ດາຈະມີເວລານັ່ງກ່ອນນອນຫຼາຍກ່ອນ ເພາະວ່າເຮົາຈະເບິດພາລະ ເບິດໜ້າທີ່ ເບິດຄວາມກັງວົນແລ້ວ ໂດຍ ກໍມານັ່ງກ່ອນນອນ. ບາງມື້ກໍ 30 ນາທີ ແຕ່ສ່ວນຫຼາຍກໍຊິເປັນຊົ່ວໂມງໜຶ່ງ. ໂດຍ ໂດຍ ວ້າວ ຊົມເຊີຍຫຼາຍໆ. ໂດຍ ແຕ່ຄັນບໍ່ໄດ້ນັ່ງຄືນນັ້ນອີ່ຫຼີ ກໍແມ່ນຕື່ນເຊົ້າມາກໍ 15 ນາທີ. ໂດຍ ວ້າວ ຂອບໃຈນ້ອງດາ. ດຽວຄູເຊັງຊິຂໍອະນຸຍາດສະຫຼຸບບົດຮຽນແລ້ວເນາະ. ການພັດທະນາເລເຢີສອງ ກໍຄືການພັດທະນາຈິດໃຈເນາະ. ໂດຍ ຈິດໃຈກໍຄືການຄວບຄຸມສະໝອງ ການຄວບຄຸມຄວາມຄິດ ການຄວບຄຸມອາລົມຂອງເຮົານີ້ແຫຼະ ໃຫ້ມີຈິດໃຈສະຫງົບສຸກ ແຕ່ວ່າຊົງພະລັງໄດ້ເນາະ. ໂດຍ ໜຶ່ງກໍຄືການວາບິຊາບິ ຄວາມບໍ່ສົມບູນແບບເນາະ ຄວາມຄາດຫວັງເທົ່າສູນກັບຄົນອື່ນເນາະ ເພາະວ່າເຮົາບໍ່ສາມາດໄປຄວບຄຸມຄົນອື່ນໄດ້. ໂດຍ ເຮົາຄາດຫວັງຄົນອື່ນບໍ່ໄດ້ດອກ. ໂດຍ ບໍ່ຕ້ອງໄປໂທດຄົນອື່ນນະ. ແມ່ນ ໂທດຕົວເຮົາເອງ ພັດທະນາຕົວເຮົາເອງ ແມ່ນ ດີກວ່າອັນໃດ. ແມ່ນ. ອັນທີສອງກໍຄືການແຊ່ນ້ຳກ້ອນ ມັນດີຈັ່ງໃດ ພວກທ່ານໄປສຶກສາເອງ. ອັນນີ້ບໍ່ແມ່ນການໂຄສະນາເນາະ ຂາຍຄອສຫຍັງຕ່າງໆ ແມ່ນ ທ່ານໄປສຶກສາເອງ. ແມ້ແຕ່ຂ້າພະເຈົ້າຫາໄປເຮັດນີ້ນະ ເດືອນ 12 ປີ 2024 ຍັງຮູ້ວ່າມັນດີເລີຍ ມັນສາມາດຄວບຄຸມຈິດໃຈເຮົາໄດ້ເລີຍ. ມັນສາມາດໃຫ້ເຮົາບໍລິຫານອາລົມໄດ້. ໂດຍ ອັນທີສາມກໍຄືການນັ່ງສະມາທິ. ໂດຍ ຄູເຊັງໃຫ້ເປັນເບີໜຶ່ງເລີຍ. ອັນນີ້ກໍຄືການພັດທະນາເລເຢີສອງໄດ໋. ເລເຢີສອງ ຊິໄປຕໍ່ບໍ່? ຄັນໄປຕໍ່ ເປັນການພັດທະນາຈິດວິນຍານຂັ້ນສູງໄດ໋ບັດນີ້. ກະມາຮອດປານນີ້ແລ້ວຄູເຊັງ. ໂດຍ ໂອເຄ. ຂໍເປັນຂັ້ນສຸດທ້າຍ ຂັ້ນສູງສຸດເລີຍບັດນີ້ ຂັ້ນສາມ. ຂັ້ນສຸດທ້າຍ ຂັ້ນສາມກໍຄືຄຳສັບຄຳວ່າ spiritual leader ກໍຄືເປັນການພັດທະນາ. ຖ້າທ່ານຢາກຈະເປັນຜູ້ນຳທາງດ້ານຈິດວິນຍານ ທ່ານຕ້ອງຝຶກຕົວນີ້. ຜູ້ນຳທາງດ້ານຈິດວິນຍານກໍຄືຈະຕ້ອງເປັນຜູ້ນຳທີ່ມີຮ່າງກາຍແຂງແຮງ ໂດຍ ຈິດໃຈແຂງແຮງ ແລ້ວຈັ່ງມີພະລັງງານທີ່ດີ. ໂດຍ ເຊິ່ງພະລັງງານທີ່ດີນີ້ເນາະ ເຈົ້າຈະຕ້ອງໄດ້ເປັນເນື້ອແທ້ ອັນທີໜຶ່ງ. ໂດຍ ເນື້ອແທ້ນັ້ນແຫຼະ ນ້ອງດາເຂົ້າໃຈບໍ່? ໂດຍ ສຳລັບດາທີ່ພໍເຂົ້າໃຈຢູ່. ໂດຍ ໃຫ້ຄູເຊັງອະທິບາຍ ຄືນ. Integrity ເນື້ອແທ້ນີ້ນະ ຄວາມຄິດ ຄວາມຮູ້ສຶກ ຄຳເວົ້າ ການກະທຳ ແລະ ນິໄສຂອງເຮົາຈະຕ້ອງເປັນອັນໜຶ່ງອັນດຽວກັນ. ບາງຄົນບໍ່ເປັນເນື້ອແທ້ ເວົ້າຢ່າງໜຶ່ງ ເຮັດຢ່າງໜຶ່ງ. ໂດຍ ຄິດຢ່າງໜຶ່ງ ກະທຳຢ່າງໜຶ່ງ ບໍ່ເປັນເນື້ອແທ້. ໂດຍ ບາງຄົນເຮັດເພື່ອສ່ວນລວມຢູ່ ແຕ່ວ່າມີຄວາມຄາດຫວັງຢາກໄດ້ຜົນປະໂຫຍດມາ ອັນນີ້ກໍບໍ່ແມ່ນເນື້ອແທ້. ສົມມຸດຄັນເຮົາຈະເປັນຜູ້ໃຫ້ ໂດຍ ເຮົາຈະຕ້ອງໄດ້ໃຫ້ແທ້ໆ ດ້ວຍຄວາມບໍລິສຸດໃຈ ບໍ່ຄາດຫວັງ ບໍ່ຄາດຫວັງຫຍັງ ເຈົ້າຈຶ່ງເປັນຜູ້ນຳທາງດ້ານຈິດວິນຍານ. ໂດຍ ເຊິ່ງເວລາໃດທີ່ເຈົ້າເປັນຜູ້ນຳທາງດ້ານຈິດວິນຍານແລ້ວ ໂດຍ ຈະຊິເໜືອຄຳວ່າເງິນຕາ. ແນ່ນອນ ເງິນຕາເປັນພຽງແຕ່ສິ່ງໜຶ່ງເທົ່ານັ້ນທີ່ຈະສ້າງຄວາມສຸກສຳເລັດໃນຊີວິດ. ໂດຍ ແຕ່ວ່າຖ້າເຈົ້າເຂົ້າໃຈຂອງຄຳວ່າສາດ ສາດຂອງຄຳວ່າພະລັງງານ. ໂດຍ ພະລັງງານກໍຄືຈິດວິນຍານ ຈິດວິນຍານກໍຄືສະປິລິດ. ໂດຍ ສະປິລິດນີ້ເນາະ ເຈົ້າເກີດ ຕັ້ງຢູ່ແລ້ວກໍດັບໄປ ແຕ່ວ່າມັນບໍ່ດັບໄປ ຄືພະລັງງານ. ເວລາໃດທີ່ເຈົ້າຄືນຮ່າງກາຍສູ່ທຳມະຊາດ ເຈົ້າຈະເອົາພະລັງງານນີ້ໄປ ແລະ ເຈົ້າເກີດຊາດໃໝ່ ເຈົ້າຈະເປັນພະລັງງານທີ່ດີກວ່າເກົ່າ. ນີ້ກໍຄືຜູ້ນຳທາງດ້ານຈິດວິນຍານ. ເຊິ່ງຜູ້ນຳທາງດ້ານຈິດວິນຍານນີ້ມັນໂຫດ. ໂດຍ ເຈົ້າຈະຕ້ອງໄດ້ຝຶກຮ່າງກາຍແຂງແຮງເນາະ ຈິດໃຈແຂງແຮງກ່ອນ. ເລເຢີທີສາມ ເຈົ້າຈະຕ້ອງໄດ້ເອົາຊະນະ ອ້າຍເຊັງເອີ້ນວ່າ ອາດຈະມີເນາະ 10 ປີສາດຊະ. 10 ປີສາດຫຼັກໆ ໂດຍ ໂດຍ ໜຶ່ງມາ ເຈົ້າຈະຕ້ອງເອົາຊະນະປີສາດທາງເພດ. ຖ້າວ່າເຈົ້າສຳເລັດໃນຊີວິດ ເຈົ້າມີເງິນຫຼາຍກໍຕາມເນາະ ໂດຍ ຈະຕ້ອງໄດ້ຮັກດຽວໃຈດຽວ. ສົມມຸດມີພັນລະຍາ ກໍຕ້ອງມີພັນລະຍາຄົນດຽວ ສາມີກໍຕ້ອງສາມີຄົນດຽວກັນ. ຖ້າວ່າເຮົາສຳເລັດ ເຮົາມີເງິນຫຼາຍແລ້ວເນາະ ຢາກໄປເສບສຸກທາງນອກ ຫຼືວ່າ ຂໍໂທດຫຼາຍໆ ອາດຈະມີຜູ້ຍິງທາງອື່ນຫັ້ນເນາະ ອັນນີ້ກໍບໍ່ໄດ້. ຜູ້ນຳທາງດ້ານຈິດວິນຍານກໍບໍ່ໄດ້ເລີຍ. ໂດຍ ໜຶ່ງມາເນາະ ຈະຕ້ອງໄດ້ປີສາດກ່ຽວກັບທາງເພດ ຈະຕ້ອງໄດ້ຕັດໄປ. ໂດຍ ອັນທີສອງເນາະ ຢາກມີພະລັງງານທີ່ດີ ມີເປັນເນື້ອແທ້ ແລະ ມີພະລັງງານທີ່ຍິ່ງໃຫຍ່. ອັນທີສອງຄືກັດໂທນີ ກໍຄືອາຫານການກິນ. ອາຫານການກິນ ຈະຕ້ອງມາເບິ່ງເນາະ ເລເຢີໜຶ່ງໃໝ່. ໂດຍ ກິນອາຫານທີ່ບໍ່ ໝາຍຄວາມວ່າຢຸດກິນອາຫານທີ່ບໍ່ດີ ໂດຍ ແລ້ວກໍກິນອາຫານທີ່ດີຫັ້ນ. ກັດໂທນີ ປີສາດທາງອາຫານການກິນ ທາງອາຫານການກິນ. ໂດຍ ສາມມາ ຄວາມໂລບ. ໂດຍ ຄວາມໂລບ ຖ້າວ່າເຈົ້າຢາກເປັນຫຼາຍກວ່າເຈົ້າທີ່ເປັນຢູ່ ມີຫຼາຍເກີນໄປ ຢາກລ່ຳຢາກລວຍເນາະ ທີ່ວ່າເອົາຜົນປະໂຫຍດຄົນອື່ນມາ ອັນນີ້ເຈົ້າກະບໍ່ມີພະລັງງານທີ່ດີ ເປັນບໍ່ໄດ້ ບໍ່ໄດ້ ຄວາມໂລບເລີຍ. ອັນທີສາມກໍຄື ຂໍ້ envy envy ກໍຄື envy envy ກໍຄືນ້ອຍໃຈ ອິດສາ ອິດສາລິດສະຍາ ປຽບທຽບ. ໂດຍ ຖ້າວ່າເລເຢີສອງເຈົ້າບໍ່ໄດ້ ເວລາໃດທີ່ຄົນອື່ນມາເວົ້າຫາເຈົ້າ ຫຼືວ່າເວລານີ້ທີ່ຄົນອື່ນນະເຮັດຫຍັງໄດ້ດີກວ່າເຈົ້ານະ ໂດຍ ເຈົ້າຮູ້ສຶກຄຳວ່າ envy ຮູ້ສຶກອິດສາລິດສະຍາ ແລະ ປຽບທຽບນະ ອັນນັ້ນເຈົ້າເປັນຜູ້ນຳທາງດ້ານຈິດວິນຍານບໍ່ໄດ້ ເຈົ້າຄວບຄຸມພະລັງງານບໍ່ໄດ້ ເນາະ ຕ້ອງສັງເກດຕົວເອງເນາະ. ແມ່ນ envy ໂດຍ ແລະກໍແນ່ນອນມັນມີຫຼາຍໆຢ່າງ. ອັນທີສີ່ ກໍຄືການຍຶດຕິດຄວາມເປັນເຈົ້າຂອງ. ນ້ອງເຂົ້າໃຈບໍ່? ເຂົ້າໃຈ ນ້ອງຫັ້ນພໍເຂົ້າໃຈແລ້ວ ຮອດຕອນນີ້ນະ ແຕ່ກີ້ນ້ອງບໍ່ສາມາດເຂົ້າໃຈໄດ້. ອັນໃດກໍຕ້ອງແມ່ນຂອງຂ້ອຍ ອັນນີ້ຂອງຂ້ອຍ ໂດຍ ຕ້ອງແຍກແຍະ ແລ້ວຕ້ອງເປັນຂອງຂ້ອຍ ເປັນການຍຶດຕິດ ແມ່ນ ແລະກໍບໍ່ມີຄວາມສຸກ ໂດຍ ຈົນມາຮອດປັດຈຸບັນນີ້ຈຶ່ງເຂົ້າໃຈ. ຖ້າເຈົ້າຍຶດຕິດນະ ອັນນີ້ແມ່ນດິນຂອງຂ້ອຍ ແມ່ນຜົວຂອງຂ້ອຍ ແມ່ນເມຍຂ້ອຍ ແມ່ນລູກຂ້ອຍນະ ເຈົ້າຍຶດຕິດນະ ເຈົ້າມີພະລັງງານທີ່ດີບໍ່ໄດ້ ເຈົ້າເປັນຜູ້ນຳທາງດ້ານຈິດວິນຍານບໍ່ໄດ້. ໂດຍ ຈົ່ງຢ່າຍຶດຕິດຄວາມເປັນເຈົ້າຂອງ. ໂດຍ ອັນນີ້ບໍ່ແມ່ນດິນເຈົ້າ. ໂດຍ ເວລາໃດທີ່ເຈົ້າຄືນຮ່າງກາຍສູ່ທຳມະຊາດແລ້ວ ມັນບໍ່ແມ່ນດິນເຈົ້າ ມັນບໍ່ແມ່ນເງິນເຈົ້າ ມັນບໍ່ແມ່ນຊັບສິນເຈົ້າ ແຕ່ເຈົ້າເອົາໄປໄດ້ກໍຄືພະລັງງານ. ໂດຍ ອັນນີ້ແມ່ນອັນທີຫ້າເນາະ ອັນຍຶດຕິດຄວາມເປັນເຈົ້າຂອງແມ່ນບໍ່? ໂດຍ ອັນທີຫ້າແລ້ວ ແມ່ນ ອັນທີຫ້າ. ໂດຍ ອັນທີຫົກກໍຄືເນາະ ຄ້າຍໆກັບວ່າ excuse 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 ກໍຄືເນາະ ໂດຍ ຄົນສ່ວນໃຫຍ່ເຂົາຈະຕິດໂທດຄົນອື່ນ ເນາະ ໂດຍ ຊີ້ມືອອກທາງນອກມັນງ່າຍເດ້ ຄູເຊັງ ຄົນທົ່ວໄປ ໂດຍ ແຕ່ທີ່ເຂົາເຈົ້າລືມໄປວ່າ ໂດຍ ນິ້ວທີ່ຊີ້ເຂົ້າມາຫາຕົວເອງມັນຫຼາຍກວ່າ. ໂດຍ ຖ້າເຈົ້າຢາກຈະເປັນຜູ້ນຳທາງດ້ານຈິດວິນຍານ ຫຼື ພັດທະນາເນາະ energy ພັດທະນາຈິດວິນຍານເນາະ ເຈົ້າ ຢ່າໂທດຄົນອື່ນ, ຢ່າໂທດສະພາບແວດລ້ອມທາງນອກ, ຢ່າໂທດເງິນເຟີ້, ຢ່າໂທດເສດຖະກິດຝືດເຄືອງ, ຢ່າໂທດນ້ຳມັນແພງ, ເພາະເຈົ້າບໍ່ສາມາດຄວບຄຸມໄດ້. ຢ່າໂທດຄົນອື່ນ, ໂດຍ ແຕ່ເຈົ້າຕ້ອງໂທດຕົວເຈົ້າເອງ, ພັດທະນາຕົວເອງ. ສິ່ງທີ່ວ່າເຈົ້າບໍ່ສາມາດເຮັດໄດ້ຕາມຄວາມຄາດຫວັງຂອງເຈົ້າ ກໍຍ້ອນວ່າສັກກະຍະພາບຂອງເຈົ້າເອງມັນບໍ່ໄດ້, ພະລັງງານເຈົ້າມັນບໍ່ໄດ້. ເຈົ້າບໍ່ຄູ່ຄວນກັບພະລັງງານນີ້, ເຈົ້າຈະບໍ່ໄດ້ຮັບສິ່ງນີ້. ຖ້າເຈົ້າມີພະລັງງານດີພໍເນາະ, ເຈົ້າຈະສາມາດຮັບສິ່ງທີ່ເຈົ້າປາດຖະໜາໄດ້. ໂດຍ ອັນນີ້ອັນທີຫົກຕິເນາະ. ໂດຍ ອັນນີ້ອັນທີຫົກ. ອັນທີເຈັດ ແມ່ນ ກໍຄືຄ້າຍໆກັບວ່າ procrastination. ຖ້າເຈົ້າຈະເປັນຜູ້ນຳທາງດ້ານຈິດວິນຍານ, procrastination ກໍຄືການຜັດມື້ເລື່ອນວັນ. ຖ້າເຈົ້າຢາກມີພະລັງງານດີໆເນາະ, ສິ່ງທີ່ເຈົ້າເວົ້າອອກໄປ ແລ້ວເຈົ້າຕ້ອງໄດ້ເຮັດ. ຄ້າຍໆ integrity ວິໄນ ບໍ່? ແມ່ນ integrity ໂດຍ integrity ແລ້ວກໍເປັນລະບຽບວິໄນກັບຕົວເອງ. ໂດຍ ສົມມຸດເຈົ້າຊິສັນຍາກັບໝູ່ວ່າເຮັດອັນນີ້ໃຫ້ໄດ້, ເຈົ້າກໍພະຍາຍາມເຮັດໃຫ້ມັນໄດ້. ຮັກສາຄຳເວົ້າ. ແມ່ນ ສົມມຸດວ່າອ້າຍສັນຍາຊິມາສຳພາດກັບນ້ອງດາມື້ນີ້ ໂດຍ ມາກ່ອນ ມາ 10 ໂມງ ອ້າຍກໍຕ້ອງເຮັດໃຫ້ໄດ້. ໂດຍ ຫຼືວ່າສັນຍາກັບຕົວເອງວ່າມື້ນີ້ຊິລຸກແລ່ນຕອນເຊົ້າໃຫ້ມັນໄດ້ 5 ໂມງເຊົ້າ ເຖິງວ່າຄົນອື່ນບໍ່ຮູ້ຢູ່ເນາະ. ໂດຍ ແຕ່ຖ້າເຮົາຮັກສາເນາະ ຈິດວິນຍານຕົວນີ້ໄດ້ ສຳຄັນກໍຄືເນາະ ຄົນອື່ນເນາະ ບໍ່ຮູ້ບໍ່ເປັນຫຍັງ. ໂດຍ ແຕ່ວ່າຖ້າເຮົາຮູ້ແລ້ວຍັງເຮັດຢູ່ ອັນນີ້ເຮົາຈະເປັນຜູ້ນຳທາງດ້ານຈິດວິນຍານບໍ່ໄດ້ ເພາະວ່າເຮົາສາມາດຕົວະຜູ້ອື່ນໄດ້ ແຕ່ຕົວະຕົວເອງບໍ່ໄດ້. ເວລາທີ່ຕົວະຕົວເອງນັ້ນ ໝາຍຄວາມວ່າຈະເຮັດໃຫ້ພະລັງຈິດອານຸພາບຂອງເຮົານ້ອຍລົງ ຈະເຮັດໃຫ້ ຮູ້ຕິເນາະ. ໂດຍ ເຊິ່ງມັນຈະໄປຕໍ່ ກໍຄືອັນທີແປດບໍ ອັນທີແປດກໍຄືເນາະ ຄວາມຂີ້ຄ້ານມັກງ່າຍ. ເວລາໃດທີ່ປີສາດທີແປດນີ້ນະ ຖ້າເຈົ້າຂີ້ຄ້ານມັກງ່າຍນີ້ນະ ເພາະວ່າຄົນສ່ວນໃຫຍ່ເນາະ ບໍ່ເປັນຍອດມະນຸດ ບໍ່ເປັນຜູ້ນຳທາງດ້ານຈິດວິນຍານນະ ໂດຍ ອາດຈະ 95 ເປີເຊັນເນາະ ຄົນສ່ວນໃຫຍ່ເນາະ ເຂົາເຈົ້າຊິມັກງ່າຍ ມັກງ່າຍ ມັກສະບາຍ ໂດຍ ຂີ້ຄ້ານ. ໂດຍ ເວລາໃດທີ່ເຈົ້າຂີ້ຄ້ານແລ້ວ ຍົກຕົວຢ່າງ ເຮົາສັນຍາວ່າຊິໄປແລ່ນ 5 ໂມງເຊົ້າ ແຕ່ເຈົ້າຕື່ນບໍ່ໄດ້ເນາະ ພະລັງຈິດອານຸພາບຂອງເຮົາຊິນ້ອຍລົງ. ພະລັງຈິດອານຸພາບຂອງເຮົາ ມັນຊິມີຢູ່ຫຼາຍພາບເດ້. ໜຶ່ງ ສຸຂະພາບ, ສອງ ມິດຕະພາບ, ສາມມາເນາະ ໂດຍ ສຸຂະພາບເນາະ ມິດຕະພາບ ສັກກະຍະພາບ ສັກກະຍະພາບເປັນຄວາມສາມາດລະ ແລະ ສູງສຸດພະລັງງານກໍຄືພະລັງຈິດອານຸພາບ. ເວລາໃດທີ່ເຈົ້າຂີ້ຄ້ານ ມັກງ່າຍ ໂດຍ ຫຍັງຕ່າງໆ ພະລັງຈິດອານຸພາບຂອງເຈົ້າຊິນ້ອຍລົງ. ຄ້າຍໆເຮົາຂັບລົດເມຫັ້ນແຫຼະ ເຮົາບໍ່ສາມາດຂັບລົດເມເອງໄດ້. ຄວາມຂີ້ຄ້ານມັກງ່າຍນີ້ຊິມາຂັບລົດເມ ບັງຄັບຊີວິດເຮົາ. ໝາຍຄວາມວ່າໃດ? ໝາຍຄວາມວ່າຄວາມຄິດເຮົາຊິເປັນເຈົ້ານາຍຮ່າງກາຍແລ້ວໄດ໋ບັດນີ້. ໂດຍ ແຕ່ວ່າເວລາໃດ ຍົກຕົວຢ່າງ ເຮົາຕື່ນແຕ່ເຊົ້າໄດ້ ຕື່ນຂຶ້ນມາແລ່ນ ຕື່ນຂຶ້ນມາອອກກຳລັງກາຍ ໂດຍ ມີຄຳໝັ້ນສັນຍາວ່າຕົວເອງເຮັດໄດ້ ແລ້ວຕົວເອງເຮັດໄດ້ນະ ພະລັງຈິດອານຸພາບຂອງເຮົາຊິໃຫຍ່. ພະລັງຈິດອານຸພາບຂອງເຮົາ ພາສາວິທະຍາສາດ ຫຼືວ່າພາສາສະໝອງ ເຂົາຈະຮ້ອງວ່າ will power. Will power ມັນຢູ່ສະໝອງດ້ານໜ້າ. ສະໝອງດ້ານໜ້າເປັນສະໝອງ CEO ສະໝອງສຳຄັນທີ່ສຸດ ເຂົາຈະຮ້ອງວ່າ prefrontal cortex. Prefrontal cortex ນີ້ກໍເປັນສະໝອງດ້ານໜ້າ ຄວບຄຸມການຕັດສິນໃຈ, ຄວບຄຸມອາລົມ, ໂດຍ ຄວບຄຸມການຄິດວິເຄາະຢ່າງມີເຫດຜົນ, ຄວບຄຸມການສື່ສານ, ໂດຍ ຄວບຄຸມທຸກຢ່າງເລີຍ. ເວລາໃດເນາະ ທີ່ເຈົ້າສາມາດເອົາຊະນະພັນທະສັນຍາຂອງເຈົ້າວ່າເຈົ້າເຮັດໄດ້ແລ້ວເນາະ ພະລັງຈິດອານຸພາບຂອງເຈົ້າມັນຊິໃຫຍ່ຂຶ້ນ ແລະ ຄວາມຂີ້ຄ້ານມັກງ່າຍ ປີສາດໂຕທີເຈັດຂອງເຮົານີ້ບໍ ຊິນ້ອຍລົງ ຊິນ້ອຍລົງ. ແມ່ນເລີຍ. ປີສາດທີແປດແມ່ນປີສາດແຫ່ງຄວາມເຫັນແກ່ຕົວ selfish ໂດຍ selfish ຄົນສ່ວນໃຫຍ່ທີ່ຮັກຕົວເອງ ແຕ່ຕ້ອງເຂົ້າໃຈຄຳວ່າຮັກຕົວເອງກັບເຫັນແກ່ຕົວ ແບບນ້ອງດາເວົ້າຫັ້ນ ໂດຍ ມັນຕ່າງກັນ ຕ່າງກັນໄດ໋. ຮັກຕົວເອງກໍຄືເຮັດນິໄສທີ່ດີໃຫ້ແກ່ຕົວເອງ ພັດທະນານິໄສທີ່ດີ ໂດຍ ແລ້ວກໍຖິ້ມນິໄສທີ່ບໍ່ດີ ໂດຍ ແມ່ນເນາະ ໂດຍ ແມ່ນ ໂດຍ ໝາຍຄວາມຖິ້ມນິໄສທີ່ບໍ່ດີ ອັນນີ້ແມ່ນການຮັກຕົວເອງ. ໂດຍ ແຕ່ວ່າການເຫັນແກ່ຕົວນີ້ ໝາຍຄວາມວ່າການເອົາຜົນປະໂຫຍດຂອງຄົນອື່ນມາໃສ່ຕົວເອງແບບບໍ່ຊອບທຳ. ໂດຍ ແນ່ນອນເຮົາຕ້ອງວິນວິນ ຂ້ອຍກໍໄດ້ ເຈົ້າກໍໄດ້ ສັງຄົມກໍໄດ້. ໂດຍ ເຊິ່ງວ່າການບໍ່ເຫັນແກ່ຕົວນີ້ເນາະ ຢາກພັດທະນາພະລັງງານໃຫ້ດີນີ້ນະ ການບໍ່ເຫັນແກ່ຕົວນີ້ນະ ຕ້ອງເປັນຜູ້ໃຫ້ giver ແທ້ນະ. ເພາະວ່າອ້າຍເຊັງຊິມີຄຳສັບປະຈຳໃຈອ້າຍເຊັງກໍຄື ໂດຍ ຍິ່ງໃຫ້ຍິ່ງໄດ້ ຍິ່ງໃຫ້ຍິ່ງປະສົບຜົນສຳເລັດ. ຍິ່ງໃຫ້ຍິ່ງໄດ້ ຍິ່ງໃຫ້ຍິ່ງມັ່ງຄັ່ງມີ ຍິ່ງໃຫ້ຍິ່ງໄດ້ ຍິ່ງໃຫ້ຍິ່ງຊີວິດຈະເລີນກ້າວໜ້າ ຍິ່ງໃຫ້ຍິ່ງໄດ້ ຍິ່ງໃຫ້ຍິ່ງເຕີບໃຫຍ່. ວ້າວ ການໃຫ້ຈະຕ້ອງເປັນການບໍ່ຄາດຫວັງ ຄາດຫວັງເທົ່າກັບສູນ. ເພາະວ່າຫຍັງນ້ອງດາ? ນ້ອງດາສັງເກດໄວ້ ຄົນສ່ວນໃຫຍ່ເນາະ ທີ່ຕ້ອງການເນາະ ຢາກໄດ້ຄວາມຮູ້ສຶກເປັນຄົນສຳຄັນ. ບາງຄັ້ງລົງທຶນໃຫ້ໄປແລ້ວ ຄາດຫວັງ ຄາດຫວັງ ຢາກໄດ້ກັບມາ ອັນນີ້ມັນຊິກັບໄປວາບິຊາບິອີກ ມັນຊິກັບໄປເຮັດໃຫ້ເຮົາເປັນຜູ້ນຳທາງດ້ານຈິດວິນຍານບໍ່ໄດ້ ບໍ່ໄດ້. ໂດຍ ທັງໆທີ່ເຂົາເຈົ້າຮູ້ວ່າເວລາເຮົາເກີດມາບໍ່ມີຫຍັງ ຄືນຮ່າງກາຍສູ່ທຳມະຊາດໄປ ແລ້ວກໍບໍ່ມີຫຍັງ. ໂດຍ ເປັນຫຍັງຈະຕ້ອງໄດ້ມາແລ່ນຫາເງິນຄຳກຳແກ້ວ ຕຳແໜ່ງ ອຳນາດບາລະມີ ການຍອມຮັບ ມັນຈຳເປັນບໍ່? ເວລາໃດທີ່ເຈົ້າໃກ້ຈະເຂົ້າໄປຢູ່ໂຮງສົບນັ້ນແລ້ວ ເຂົ້າໃຈຕິເນາະ? ໂດຍ ເປັນຫຍັງເຮົາຈະຕ້ອງໄດ້ເຫັນແກ່ຕົວນະ? ໂດຍ ເປັນຫຍັງເຮົາຈະຕ້ອງໄດ້ລົງທຶນໄປແລະຢາກຄາດຫວັງກັບຄືນມານະ? ມັນຈຳເປັນບໍ່? ໂດຍ ເປັນຫຍັງເຮົາຈະຕ້ອງໄດ້ເອົາປຽບຄົນອື່ນ ໂກງຄົນອື່ນ? ໂດຍ ແລ້ວມັນແມ່ນພະລັງງານທີ່ດີບໍ່? ແນ່ນອນເນາະ ບາງຄັ້ງບາງຄາວມັນອາດຈະຕອບສະໜອງໃນຊາດນີ້ເລີຍ. ໂດຍ ແຕ່ບາງຄັ້ງບາງຄາວມັນອາດຈະເປັນພະລັງງານທີ່ບໍ່ດີ. ແມ່ນ ສົມມຸດເຈົ້າຈະເປັນຜູ້ນຳທາງດ້ານຈິດວິນຍານນະ ຖ້າເຈົ້າເຫັນແກ່ຕົວເນາະ ແລ້ວໄປຄົດໂກງ ເອົາປຽບຄົນອື່ນໂດຍທີ່ບໍ່ຊອບທຳ ພະລັງງານເຈົ້າ ຫຼືວ່າພະລັງຈິດອານຸພາບເຈົ້າ ເກີດມາໃນຊາດຕໍ່ໄປ ມັນຊິອ່ອນແອລົງ. ນ້ອງເຂົ້າໃຈຄຳວ່າເປັນຜູ້ໃຫ້ທີ່ຍິ່ງໃຫຍ່ເນາະ. ໂດຍ ຄ້າຍໆແບບຜູ້ນຳທາງດ້ານຈິດວິນຍານ ໂດຍສ່ວນໃຫຍ່ນ້ອງໄປສຶກສາທາງປະຫວັດສາດໂລດ ໂດຍສ່ວນໃຫຍ່ເຂົາຈະຊິຄືນຮ່າງກາຍສູ່ທຳມະຊາດແລ້ວ ແຕ່ວ່າເຂົາຍັງຖືກຜູ້ຄົນກ່າວຂານ ຖືກຜູ້ຄົນຈາລຶກໄວ້. ແມ່ນ ມີຫຍັງແດ່ຜູ້ນຳທາງດ້ານຈິດວິນຍານ? ໂອ້ ມີຫຼາຍເນາະ ໂດຍ ມີຫຼາຍທີ່ ມາທາ ຄານທີບໍເນາະ ທີ່ວ່າປົດປ່ອຍອັນອິນເດຍ ມີຫຼາຍທ່ານ ໄດ໋ ແມ່ນ ມີຫຼາຍທ່ານ ມາເດີ ເທເຣຊາເນາະ ຜູ້ໃຫ້ເນາະ ໃນການເຮັດສູນນະເນາະ ໝາຍຄວາມວ່າຊ່ອຍເຫຼືອຄົນທຸກຍາກ. ໂດຍ ອັນນີ້ກໍຄືຜູ້ນຳທາງດ້ານຈິດວິນຍານ. ໂດຍ ເຊິ່ງວ່າເມື່ອກີ້ແມ່ນຂໍ້ 9 ບໍ່ເນາະ? ແມ່ນ ຂໍ້ 9 ກ່ຽວກັບການເຫັນແກ່ຕົວເນາະ. ແມ່ນ ແລະ ອັນທີ 10 ນັ້ນກໍຄືເນາະ ເຮົາຕ້ອງຢາກເປັນຜູ້ນຳທາງດ້ານຈິດວິນຍານ ຕ້ອງຕັດຖິ້ມຄວາມກັງວົນ ຄວາມສັບສົນ ຄວາມວຸ່ນວາຍ ທີ່ເອີ້ນວ່າ confuse emotion ມັນກໍຢູ່ເລເຢີທີສອງນະ. ໂດຍ ຖ້າຈະພັດທະນາແບບ ເຮົາບໍ່ສາມາດຄວບຄຸມສະພາບແວດລ້ອມທາງນອກໄດ້ ໂດຍ ຍ້ອນວ່າເຮົາຕ້ອງການທີ່ຈະໄປຄວບຄຸມ ເຮົາກໍເລີຍສັບສົນວຸ່ນວາຍ ໃນຫົວ ໃນຫົວ ຕ້ອງການຄົນອື່ນ ຢາກຈະມາຍອມຮັບເຮົານະ. ໂດຍ ວ່າເຮົາຕ້ອງການຄວາມຮູ້ສຶກຢາກເປັນຄົນສຳຄັນນະ ມັນກໍເລີຍມີອັນນີ້ຢູ່. ໂດຍ ກໍເລີຍເຮັດໃຫ້ເຮົາສັບສົນວຸ່ນວາຍ. ໂດຍ ຫຼືວ່າບາງຄັ້ງບາງຄາວເຮົາເຮັດບໍ່ໄດ້ຕາມ KPI ເຮົາເຮັດບໍ່ໄດ້ຕາມອັນນັ້ນ. ນ້ອງດາລອງຈິນຕະນາການເບິ່ງ ຖ້າວ່າໃນໂລກນີ້ບໍ່ມີມະນຸດແລ້ວຊິເປັນຈັ່ງໃດ? ໂອ້ ມັນກະຊິ ມີແຕ່ສັດ ເຫງົາ ບໍ່ມີຊີວິດຊີວາແຫຼະ ສຳລັບດາ. ຄັນມີແຕ່ໂຕສັດເນາະ ບໍ່ມີມະນຸດແລ້ວ ມັນຊິບໍ່ຮູ້ວ່າອັນນີ້ຈັກໂມງ ແມ່ນຕິ? ແມ່ນ ເປັນຫຍັງຈະຕ້ອງມີການຕັ້ງເປົ້າໝາຍ ມີການ KPI ເຮົາກໍບໍ່ມີການພັດທະນາ. ແມ່ນ ແລະ ເປັນຫຍັງຈະຕ້ອງໄດ້ໄປວັດໂມງອີກ ລູບເນາະ. ໂດຍ ຄວາມຈິງຖ້ານ້ອງດາເນາະ ຄິດຄັກໆ ແລະ ໄປເໜືອຄຳວ່າຈິດວິນຍານແລ້ວເນາະ ມະນຸດເຮົາເກີດມາແມ່ນເປັນທຳມະ ໂດຍ ທຳມະຊາດຂອງຕົວເອງ. ໂດຍ ບໍ່ຈຳເປັນຈະຕ້ອງໄດ້ໄປເຮັດຕາມ KPI ການຕັ້ງເປົ້າໝາຍອົງກອນ ບໍ່ຕ້ອງໄດ້ໄປຕອບສະໜອງຄວາມຄາດຫວັງຂອງພໍ່ແມ່ ເຮົາຈະຕ້ອງໄດ້ເປັນລູກທີ່ດີ ຫຼືວ່າເຮົາຈະເປັນສາມີທີ່ດີ ພັນລະຍາທີ່ດີ ບໍ່ຈຳເປັນຈະຕ້ອງໄດ້ໄປວັດຄ່າວັດແທກ ໂດຍ ແຕ່ລະມື້ວ່າຂ້ອຍຈະຕ້ອງນອນຫຼັບເລິກ ໜຸ່ມກວ່າອາຍຸເທົ່າໃດ. ມັນເປັນຫຍັງ? ມັນເປັນການຄາດຫວັງ ການຝຶກຝົນ ມັນເປັນຫຍັງ? ມັນເປັນຟອສ ນ້ອງດາຕ້ອງເຂົ້າໃຈເນາະ. ຕົວທີ 10 ກໍຄືຄວາມສັບສົນວຸ່ນວາຍຕະຫຼອດເວລານະ. ເຮົາຍັງໃຊ້ຟອສຢູ່ ຟອສກໍຄືແຮງງານກຳມະກອນ. ຢາກເປັນຜູ້ນຳທາງດ້ານຈິດວິນຍານ ເຮົາຕ້ອງໃຊ້ພາວເວີ. ນ້ອງເຂົ້າໃຈຄຳວ່າພາວເວີບໍ່? ພະລັງງານ. ໄອ້ສິ່ງທີ່ຢາກໃຫ້ນອກຈຳແນກຄຳວ່າເນາະ ແຮງງານກຳມະກອນ ຟອສເນາະ ກັບພາວເວີ. ພາວເວີຄ້າຍໆແຮງດຶງດູດຂອງໃນໂລກ ໂດຍ ມີຢູ່ທຳມະຊາດແຕ່ຊົງພະລັງ. ໂດຍ ເວລາໃດຮ່າງກາຍຂອງເຮົາມັນເປັນທຳມະຊາດຢູ່ແລ້ວ ເຮົາເຂົ້າໃຈຕົວເຮົາເອງ. ເວລາໃດທີ່ນ້ອງດານັ່ງສະມາທິເນາະ ໂດຍ ຝຶກລົມຫາຍໃຈ ອອກກຳລັງກາຍ ກິນດີຢູ່ດີເນາະ ຄາດຫວັງສູງທຸກຢ່າງ ຝຶກຄວາມເປັນພະລັງງານແລ້ວ ເຮົາຊິເຂົ້າໃຈທຳມະຊາດຂອງຄົນເຮົາ ເຂົ້າໃຈທຳມະຊາດຂອງຕົວເອງແລ້ວ ເວລານັ້ນບໍ່ຈຳເປັນຕ້ອງໃສ່ໂມງວັດແທກ ໂດຍ ບໍ່ຈຳເປັນຕ້ອງເຮັດໃນຕາມຄວາມຄາດຫວັງຂອງລູກ ຂອງສາມີ ຂອງຄົນອື່ນໃນສັງຄົມເນາະ ເພາະວ່າເຮົາກາຍເປັນຜູ້ນຳທາງດ້ານຈິດວິນຍານ ເຮົາເຂົ້າໃຈຕົວເອງ ເຮົາຮັກຕົວເອງແບບນ້ອງດາວ່າແລ້ວແຫຼະ. ໂດຍ ອັນນີ້ກໍຄື 10 ຫົວຂໍ້ເນາະ ທີ່ອ້າຍເຊັງແບ່ງປັນ ກໍຄືເນາະ ມັນຊິເປັນອີກລະດັບໜຶ່ງເລີຍ ເຊິ່ງວ່າອ້າຍເຊັງສຶກສາມາ ທີ່ວ່າເປັນຜູ້ນຳທາງດ້ານຈິດວິນຍານ ແມ່ນເຮົາຕ້ອງໄປເໜືອຄຳວ່າເງິນຕາ ໂດຍ ຕຳແໜ່ງ ຊັບສິນ ອຳນາດ ບາລະມີ ຕ້ອງໄປເໜືອຄຳວ່າຄວາມຮູ້ສຶກຢາກເປັນທີ່ຍອມຮັບທາງສັງຄົມ ຄວາມຮູ້ສຶກຢາກເປັນຄົນສຳຄັນນະ ເຮົາຕ້ອງໄປເໜືອຈຸດນັ້ນ. ຖ້າເຮົາໄປເໜືອຈຸດນັ້ນແລ້ວ ເຮົາຈະສາມາດກາຍເປັນຜູ້ນຳທາງດ້ານຈິດວິນຍານ ຫຼືວ່າມີພະລັງງານທີ່ດີ ໂດຍ ຕະຫຼອດເວລາ ຢູ່ໃນໂຕເຮົາ ທີ່ເຮົາບໍ່ໄດ້ຢາກເອົາແຕ່ໂຕເອງ ແຕ່ເຮົາຢາກເຜື່ອແຜ່ກັບຄົນອື່ນນຳ. ຖືກຕ້ອງເລີຍ ແລະ ມື້ນີ້ດາເອງກໍສຳຜັດໄດ້ ແລະ ກໍດາເຊື່ອວ່າຄູເຊັງທີ່ຂຽນໜັງສືມາ ທີ່ດາຍັງບໍ່ທັນໄດ້ອ່ານ ດຽວດາຊິຂໍອະນຸຍາດ. ໂດຍ ໂດຍ ໃຈຫຼາຍໆນ້ອງ ໂດຍ ໂດຍ ນີ້ເນາະ ກໍຄືໜັງສືນີ້ທີ່ຄູເຊັງວ່າຊິມາມອບໃຫ້ດາ ດາກໍເລີຍວ່າຂໍໃຫ້ມອບ ໂອເຄ ໃນລາຍການ ມອບໃນລາຍການເລີຍເນາະ. ໂດຍ ກໍຄືປຶ້ມຫົວທຳອິດ ຢ່າໃຫ້ໃຜມາຢຽບຝັນຂອງຂ້ອຍ ທີ່ເປັນຂຽນປະສົບການຈິງກ່ຽວກັບຄູເຊັງໃຊ້ຊີວິດມາ 46 ປີເນາະ. ໂດຍ ກໍຂໍມອບໃຫ້ນ້ອງດາເນາະ ຢ່າງສຸດໃຈ ສະແດງຄວາມຮູ້ບຸນຄຸນ ແລະ ນ້ອງດາຫຼາຍໆ ທີ່ເຊີນອ້າຍເຊັງມາອອກລາຍການ. ໂດຍ ໂດຍ ຂອບໃຈຄູເຊັງຫຼາຍ ໆ ຂອບໃຈ. ໂດຍ ແຕ່ກ່ອນທີ່ຈົບລາຍການ ດາກໍຊິຂໍເກີ່ນອີກໜ້ອຍໜຶ່ງກ່ອນເນາະ ໃນຖານະທີ່ຄູເຊັງເປັນ CEO ເນາະ ແລ້ວກໍພັດທະນາອົງກອນ ພັດທະນາການສຶກສາຂອງເດັກ ໄວເດັກລາວນີ້ຢູ່ລະດັບແຖວໜ້າແບບນີ້ຫັ້ນນະ. ໂດຍ ດາຢາກໃຫ້ຄູເຊັງແບ່ງປັນ CEO ທີ່ດີຕ້ອງເປັນ CEO ແບບໃດ? ວ້າວ ເປັນຄຳຖາມທີ່ວ່າຍາກທີ່ສຸດເນາະ ຂອງລາຍການທີ່ນີ້. ໂດຍ ກ່ອນຈະຕອບຄຳຖາມຂອງນ້ອງດາເນາະ ອ້າຍເຊັງມີເລື່ອງລາວແບ່ງປັນໃຫ້ກັບນ້ອງດາເນາະ. ໂດຍ ຜູ້ນຳທີ່ດີຕ້ອງເປັນຜູ້ນຳທີ່ສາມາດສ້າງຜູ້ຕາມໄດ້. ຜູ້ນຳທີ່ຍິ່ງໃຫຍ່ຕ້ອງເປັນຜູ້ນຳທີ່ສາມາດສ້າງຜູ້ນຳລຸ້ນຕໍ່ໆໄປ ເຊິ່ງວ່າຜູ້ນຳລຸ້ນຕໍ່ໆໄປນັ້ນຈະຕ້ອງເກັ່ງກວ່າເຮົາໄດ້. ໂດຍ ຜູ້ນຳທີ່ດີຈະຕ້ອງເປັນຜູ້ນຳທີ່ບຸກເບີກ ແຕກຕ່າງ ແລະ ການຕັດສິນໃຈ. ຜູ້ນຳທີ່ດີ ຍິ່ງສູງເທົ່າໃດ ຍິ່ງຕ້ອງຖະໜອມຖ່ອມຕົວ ຍິ່ງສູງເທົ່າໃດ ຍິ່ງຕ້ອງ ຮັບຟັງຄວາມຄິດເຫັນທີ່ແຕກຕ່າງຈາກຄົນອື່ນ ໂດຍສະເພາະແມ່ນຄົນທີ່ຢູ່ນ້ອຍກວ່າເຮົາ. ໂດຍ. ຜູ້ນຳທີ່ດີຈະຕ້ອງເປັນຜູ້ນຳທີ່ຮັກໃນການຮຽນຮູ້ ແລະ ພັດທະນາຕົນເອງຕະຫຼອດຊີວິດ. ຜູ້ນຳທີ່ດີຈະຕ້ອງເປັນຜູ້ນຳທີ່ຕິດດິນໄປຕະຫຼອດຊີວິດ ແລະ ຜູ້ນຳທີ່ດີ CEO ທີ່ດີຈະຕ້ອງໄດ້ເປັນ CEO ທີ່ບໍລິຫານໃຫ້ຄົບຊຸດ ກໍຄືບໍລິຫານຊົ່ວໂມງ, ບໍລິຫານນາທີ, ບໍລິຫານວິນາທີ. ວ້າວ ຈະຕ້ອງໄດ້ຈັດບຸລິມະສິດ. CEO ທີ່ຍິ່ງໃຫຍ່ ເປັນຫຍັງ ອີລອນ ມັສ ມະຫາເສດຖີອັນດັບໜຶ່ງຂອງໂລກ ແຕ່ລາວຍັງເຮັດວຽກມື້ໜຶ່ງ 14 ຊົ່ວໂມງ ທັງໆທີ່ລາວບໍ່ຈຳເປັນຕ້ອງເຮັດວຽກກໍໄດ້ ຍ້ອນວ່າລາວມີແຮງປາດຖະໜາອັນຍິ່ງໃຫຍ່ ກໍຄືຕ້ອງການຢາກຈະໃຫ້ມະນຸດໄປຢູ່ດາວອັງຄານ, ຕ້ອງການຢາກໃຫ້ມະນຸດບໍ່ສູນພັນ. ເຮົາຕ້ອງເຂົ້າໃຈ ເຖິງວ່າເຮົາຈະມີເງິນປານໃດກໍຕາມ, ເຮົາສຳເລັດປານໃດກໍຕາມ, ຄວາມຢາກເປັນ CEO ທີ່ດີສະເໝີນັ້ນ, ຄວາມສຳເລັດຂອງເຮົາຕ້ອງບໍລິຫານຊົ່ວໂມງ, ບໍລິຫານນາທີ, ບໍລິຫານວິນາທີ ໃຫ້ມັນຄຸ້ມຄ່າ. ໂດຍ ຄ້າຍໆກັບຄົນຍີ່ປຸ່ນ, ເຖິງວ່າຈະສຳເລັດແລ້ວ 80 ປີ ເຈົ້າຍັງເຮັດວຽກຢູ່. ຄ້າຍໆກັບຜູ້ນຳຂອງ CP ກຸ່ມ CP ຢູ່ທຸກປະເທດ ໂດຍ ໃກ້ບ້ານເຮົາເນາະ, ລາວ 80 ກວ່າແລ້ວ ແຕ່ລາວຍັງເຮັດວຽກຢູ່. ຄວາມໝາຍຂອງອ້າຍເຊັງກໍຄື CEO ທີ່ດີ ຢາກເປັນຜູ້ນຳທີ່ດີ, ຜູ້ນຳໃນການພັດທະນາອົງກອນທີ່ດີ, ໂດຍ ການຈະເປັນແບບຢ່າງໃຫ້ກັບທີມງານຂອງເຮົາ. ໂດຍ ແນ່ນອນ integrity ທົບທວນຄືນອັນເກົ່າ. ໂດຍ ຄວາມຄິດຂອງເຮົາເປັນແນວໃດ, ຄວາມຮູ້ສຶກຂອງເຮົາເປັນແນວໃດ, ຄຳເວົ້າຂອງເຮົາເປັນແນວໃດ, ໂດຍ ການກະທຳຂອງເຮົາເປັນແນວໃດ, ແລ້ວນິໄສການລົງມືເຮັດຕົວຈິງຂອງເຮົາທຸກໆມື້ນັ້ນເປັນແນວໃດ, ຈະຕ້ອງຖ່າຍທອດຈິດວິນຍານແຫ່ງຄວາມເປັນເນື້ອແທ້ຂອງເຮົາອອກມາ ແລະ ຈະເປັນ CEO ທີ່ດີ. ວ້າວ ກໍຄືຕ້ອງຍອມເຈັບປວດ. ນ້ອງດາເຂົ້າໃຈຄຳວ່າເຈັບປວດບໍ່? ໂດຍ ຕ້ອງເຮັດໃຫ້ຮ່າງກາຍ, ຈິດໃຈ ແລະ ຈິດວິນຍານຂອງຕົວເອງທໍລະມານຕົວເອງຕະຫຼອດ. ຍິ່ງເຈັບປວດເທົ່າໃດ ຍິ່ງເຕີບໃຫຍ່. ສະແດງວ່າຍິ່ງ Pain is gain ແມ່ນ Pain is gain ໝາຍເຖິງວ່າ ແມ່ນ ຍິ່ງເຮົາເຈີບັນຫາເທົ່າໃດ ເຮົາຍິ່ງເຕີບໃຫຍ່ຂຶ້ນໄປເທົ່ານັ້ນ. ໂດຍ ຄືແບບອ້າຍເຊັງພະຍາຍາມໄປຢິມ ຍົກນ້ຳໜັກໃຫ້ເໜືອກວ່າຄວາມສາມາດຂອງເຮົາ, ແຊ່ນ້ຳກ້ອນເຢັນຈັດຫຼາຍໆນາທີ ໂດຍ ໃຫ້ເໜືອກວ່າຄວາມສາມາດຂອງເຮົາ, ແຕ່ຕ້ອງເຮັດເທື່ອລະໜ້ອຍ. ໂດຍ ເພາະວ່າຄວາມເຈັບປວດເຮັດໃຫ້ເຮົາເຕີບໃຫຍ່, ຄວາມທໍລະມານເຮັດໃຫ້ເຮົາກ້າວໜ້າໃນຊີວິດ, ຄວາມເຈັບປວດເຮັດໃຫ້ເຮົາມີສຸຂະພາບດີ. ໂດຍ ບໍ່ມີຫຍັງໄດ້ມາໂດຍລ້າໆ, ໂດຍ ເຮົາຕ້ອງແລກມາໄດ້ກັບຄວາມເຈັບປວດ. ແລະ CEO ທີ່ດີສຳຄັນກໍຄືຕ້ອງມີ discipline ມີວິໄນແບບຍິ່ງຍືນຍາວ. ໂດຍ ໂດຍ ວ້າວເນາະ ແລະ ຄືຈັ່ງໜັງສືທີ່ຄູເຊັງຂຽນນີ້ເດ ໂດຍ ໃນຄວາມຄິດຂອງຄູເຊັງ ເປັນຫຍັງຈຶ່ງຄ່ອຍຢາກຂຽນໜັງສືອອກມາ? ວ້າວ ໄດ້ຍິນວ່ານ້ອງດາກະຊິຂຽນໜັງສືເດ້ເນາະ. ໂອ້ ໂອເຄ ໂດຍ ໄດ້ ຕອນນີ້ກຳລັງເລີ່ມຂຽນໄດ້ ໂດຍ ຍັງບໍ່ຫຼາຍເທື່ອ. ໂດຍ ກໍຄືການພັດທະນາສະໝອງທີ່ດີທີ່ສຸດຈະເປັນການອ່ານ. ເວລາໃດທີ່ເຮົາຟັງພອດແຄສ ຫຼືວ່າເບິ່ງ YouTube ແລ້ວເນາະ ໂດຍ ມັນຊິມີ blue light, blue light ມັນຊິເປັນທຳລາຍສະໝອງຂອງເຮົາ. ໂດຍ ເຮົາຈະຈົດຈຳບໍ່ໄດ້ໄປຕະຫຼອດຊີວິດ. ແຕ່ວ່າການອ່ານໜັງສືນີ້ຈະເປັນການພັດທະນາສະໝອງອັນດັບໜຶ່ງ ກໍຍ້ອນວ່າເຮົາອ່ານໄປນຳ ເຮົາໄດ້ຈິນຕະນາການໄປນຳ ມັນໄດ້ເຫັນເປັນຮູບພາບໄປນຳ. ໂດຍ ແຕ່ວ່າຄົນສ່ວນໃຫຍ່ຄົນລາວບໍ່ມັກອ່ານໜັງສື. ເພາະສະນັ້ນຄູເຊັງຊິພະຍາຍາມຂຽນໜັງສືທີ່ເປັນພາສາລາວ ເພື່ອຈະແບ່ງປັນເລື່ອງລາວປະສົບການຈິງໃຫ້ກັນກັບຄົນໃນສັງຄົມ. ໂດຍ ເພາະວ່ານີ້ບໍ່ແມ່ນການຖ່າຍທອດຄວາມຄິດທີ່ເປັນໂນ້ຮາວທີ່ເອົາມາຈາກບ່ອນອື່ນ ໂດຍ ແຕ່ເປັນການຖ່າຍທອດຄວາມຄິດທີ່ເປັນການສະສົມປະສົບການຈິງ ບໍ່ວ່າຈະເປັນການອອກກຳລັງກາຍ 37 ປີ, ການຕື່ນນອນຕອນເຊົ້າ 37 ປີເນາະ, ໂດຍການອ່ານໜັງສື ອ່ານປຶ້ມ ຄູເຊັງອ່ານປຶ້ມຫຼາຍກວ່າ 1000 ຫົວ ເຊິ່ງເປັນໄລຍະເວລາ 37 ປີ ຫຼືວ່າ ວ້າວ ອີ່ຫຍັງຕ່າງໆ ທີ່ວ່າສະສົມເປັນປະສົບການຈິງ ກໍເລີຍຢາກໃຫ້ທຸກໆຄົນເນາະໄດ້ຮູ້ໂດຍຜ່ານທາງຕົວໜັງສື ກໍເລີຍຕັ້ງໃຈຂຽນໜັງສືຂຶ້ນມາ. ວ້າວ ຄູເຊັງເປັນຜູ້ທີ່ເສຍສະຫຼະຫຼາຍ ເພາະວ່າຄູເຊັງນະອ່ານໜັງສືເປັນ 1000 ຫົວ. ໂອ້ ສຳລັບດາຍັງບໍ່ຮອດ 100 ຫົວເລີຍຄູເຊັງ. ໂດຍ ແລະ ດາເຊື່ອວ່າໃນສິ່ງທີ່ຄູເຊັງຮຽນມາ ໂດຍ ຫຼືວ່າສຶກສາມາ ມັນຈະບໍ່ສູນເປົ່າ. ໂດຍ ເພາະວ່າດາສຳຜັດໄດ້ວ່າຄູເຊັງຢູ່ໃນລະດັບຂອງຈິດວິນຍານແລ້ວ ໃນການທີ່ຢາກເປັນຜູ້ໃຫ້ ໂດຍ ເນາະ ແລະ EP ນີ້ນະ ແລະ EP ນີ້ດາເອງເຊື່ອສະເໝີວ່າທ່ານຜູ້ຊົມຈະໄດ້ຮັບຄວາມຮູ້ ໂດຍ ແລະ ຂ່າວສານທີ່ຈະນຳໄປພັດທະນາຕົວເອງໄດ້ ໄປສ້າງດິສຊິບລິນຂອງຕົວເອງໄດ້. ໂດຍ ໂດຍ ມື້ນີ້ກະ ນັ້ນແຫຼະ ກໍຄືການຮຽນຮູ້ທີ່ດີທີ່ສຸດເນາະ ບໍ່ແມ່ນການຮຽນຮູ້ຈາກການຟັງ, ການໄດ້ຍິນ ຫຼື ການອ່ານພຽງຢ່າງດຽວ. ໂດຍ ແຕ່ການຮຽນຮູ້ທີ່ດີທີ່ສຸດ ຄືການຮຽນຮູ້ຈາກປະສົບການຂອງບຸກຄົນທີ່ເພິ່ນປະສົບມາແລ້ວ. ໂດຍ ນັ້ນກໍຄືຄູເຊັງມາແບ່ງປັນໃນມື້ນີ້. ວ້າວ ດາເອງກໍຕ້ອງຂໍຂອບໃຈຄູເຊັງຫຼາຍໆເດີ ໂດຍ ທີ່ເສຍສະຫຼະເວລາມາແບ່ງປັນ. ໂດຍ ຂອບໃຈນ້ອງດາຫຼາຍໆ ແລະ ຄູເຊັງຢາກຈະປິດທ້າຍດ້ວຍຄຳວ່າ ໂດຍ ສຸຂະພາບຄືຄວາມຮັ່ງມີສູງສຸດຂອງຊີວິດ. ການພັດທະນາສຸຂະພາບໃນມື້ນີ້ ຄືຊັບສິນທີ່ດີໃນມື້ໜ້າ. ຂໍຂອບໃຈ. ໂດຍ ໂອ້ ຂອບໃຈຄູເຊັງຫຼາຍໆ ຫຼາຍໆ ນ້ອງດາ. ໂດຍ.